ຄູນເງິນ ເຜີໆນີ້ເທຣດນີ້ເສຍຫຼາຍກວ່າວິນອີກເນາະ ແຕ່ວ່າສຸດທ້າຍກໍມີກຳໄລເນາະ. ນີ້ແຫຼະ ເຮົາຮູ້ເດ້ວ່າເຮົາເທຣດບໍ່ເກັ່ງເນາະ ເຮົາກໍຕ້ອງຫາວິທີແກ້ເນາະ ຕ້ອງອາໄສໃນການຄູນເງິນໄປນຳເນາະ. ຖ້າວ່າໃຜທີ່ເທຣດເກັ່ງ ເອົາງົບນ້ອຍກໍໄດ້ທຸກຄົນເນາະ ງົບນ້ອຍກໍສາມາດສ້າງເງິນໄດ້ຄືກັນເນາະ. ງົບຫຼັກແສນກະສາມາດປັ້ນໄປຮອດຫຼັກລ້ານເນາະ ແຕ່ຢູ່ທີ່ວ່າທຸກຄົນມີຄວາມສາມາດເຮັດໄດ້ບໍ່ເນາະ. ຖ້າເທຣດແລ້ວມີອັດຕາການຊະນະສູງ ວິນລົວໆເນາະ ແນ່ນອນກຳໄລທຸກຄົນເນາະ. ໂອເຄ ມາເລີ່ມເລີຍທຸກຄົນເນາະ. ກະແນ່ນອນ ຂ້ອຍກະຂໍຢ້ຳກ່ອນທຸກໆເທື່ອເນາະ ສຳລັບທຸກຄົນທີ່ເຂົ້າມາຮ່ວມ ເຂົ້າມາເບິ່ງຂ້ອຍເທຣດຢູ່ໃນມີດຕິງເທຣດນີ້ທຸກຄົນເນາະ ແນະນຳໃຫ້ທຸກຄົນເຂົ້າມາຮ່ວມສຶກສາເປັນການດີເນາະ. ມາເບິ່ງວ່າຂ້ອຍເທຣດນີ້ເນາະ ໃຊ້ເຕັກນິກໃດ ເທຣດວິນບໍ່ ເທຣດເສຍບໍ່ເນາະ ເດີນເງິນແບບໃດ ວິເຄາະກາບຈັ່ງໃດເນາະ. ໃຜທີ່ມີຕົ້ນທຶນເນາະ ມີງົບປະມານທີ່ວ່າຢາກເທຣດຕາມ ຕາມໄດ້ສ່ວນໄດ້ທຸກຄົນເນາະ ວິເຄາະໄປນຳກັນເດີ. ແຕ່ວ່າທຸກຄົນຕ້ອງຍອມຮັບຄວາມສ່ຽງໃຫ້ໄດ້ເດ້ເນາະ ຊິເທຣດຕາມຂ້ອຍກໍຕ້ອງວິເຄາະໄປນຳກັນເນາະ. ເວລາເສຍເຮົາຈັ່ງບໍ່ໂທດກັນເນາະ ເປັນພຽງມີດຕິງເທຣດສົດໆ ແບ່ງປັນຄວາມຮູ້ທຸກຄົນເນາະ. ມາ ຕອນນີ້ຢູ່ໃນກາບຂອງບິດຄອຍທຸກຄົນເນາະ ມັນຄ່ອນຂ້າງທີ່ຈະໄຊເວ ເຫັນບໍ່? ຕົວອື່ນກໍໄຊເວເນາະ ຖ້າວ່າບິດຄອຍໄຊເວ ຄຣິບໂຕຕົວອື່ນກໍໄຊເວຄືກັນເນາະ. ດຽວເບິ່ງທອງຄຳກ່ອນ. ໂອ້ ທອງຄຳງາມທຸກຄົນເນາະ. ແຕ່ວ່າແທ່ງທຽນຍ້ອນຫຼັງນີ້ອັນຕະລາຍເດີເນາະ ເຫັນບໍ່ທຸກຄົນເນາະ? ສັງເກດເບິ່ງໄສ້ທຽນເນາະ ອັນຕະລາຍຢູ່ເດ້. ໂອເຄ ມາທຸກຄົນເນາະ ສຳລັບຮອບນີ້ເທຣດກາບຂອງທອງຄຳເອົາເນາະ. ທອງຄຳກໍລົງມາຄືກັນເນາະ ບໍ່ໝາຍຄວາມວ່າມັນຊິຂຶ້ນລະ ຂຶ້ນຢ່າງດຽວບໍ່ເນາະ ມັນຕ້ອງຂຶ້ນແລ້ວກໍລົງມາພັກໂຕ ແລ້ວມັນກໍຂຶ້ນຕໍ່ເນາະ ສຳລັບລາຄາຂອງທອງຄຳ. ໂອເຄ ມາ ໂອເຄທຸກຄົນເນາະ ຕອນນີ້ກໍຖືວ່າມັນລົງມານີ້ ເຫັນບໍ່? ເຮົາສັງເກດເບິ່ງເນາະ ຈຸດທີ່ກຣາຟເນາະ ມັນລົງມາຍ້ອນຫຼັງເນາະ ຮອດລາຄານີ້ປຶບ ມີຄົນທີ່ພະຍາຍາມຜັກດັນເນາະ ຊື້ຂຶ້ນໄປເນາະ ແລ້ວກໍໄຊເວ ແລ້ວກໍກັບລົງມາອີກເນາະ. ຊ່ວງນີ້ກໍມີໂອກາດທີ່ຈະໄຊເວ ແລ້ວກໍກັບຂຶ້ນໄປໄດ້ເນາະ. ໂອເຄ ສຳລັບຕົ້ນທຶນ 500 ຫຼຽນເດີທຸກຄົນເດີເນາະ ຂ້ອຍຈະເກັບເອົາ 10 ຫຼືວ່າ 20% ຂອງຕົ້ນທຶນເທົ່ານັ້ນເນາະ. 10 ຫາ 20% ບໍ່ໄດ້ເອົາຫຼາຍ. ຖ້າວ່າເອົາຫຼາຍເຮັດໄດ້ບໍ່ ກໍໄດ້ເນາະ ແຕ່ວ່າຄວາມສ່ຽງມັນກໍສູງເຊັ່ນດຽວກັນ. ສຳລັບການເດີນເງິນ ຂ້ອຍຈະໄປໄມ້ລະ 20 ຫຼຽນເດີເນາະ. ຢ່າງໜ້ອຍຂ້ອຍຕ້ອງຄູນໃຫ້ໄດ້ປະມານຫ້າໄມ້ເນາະ. ຖ້າບໍ່ພາດຫ້າໄມ້ຕິດ ຂ້ອຍມີກຳໄລແນ່ນອນ. ໂອເຄ ມາ ອອເດີຕໍ່ໄປຈະເປັນອອເດີແລກເນາະ. ໃຜມີງົບໜ້ອຍງົບຫຼາຍກໍບໍລິຫານທຶນຂອງຕົນເອງເດີທຸກຄົນເດີເນາະ. ມືໃໝ່ກໍຕ້ອງໄດ້ສຶກສາໃຫ້ມັນດີໆເນາະ. ສຳລັບບົດຮຽນກໍລໍຖ້າຕິດຕາມເນາະ ສຳລັບບົດທີສອງ ທີສາມ ທີສີ່ ກໍໂອເຄ ມື້ອື່ນມື້ຮືນີ້ແຫຼະເນາະ. ຊ່ວງນີ້ກໍຕົວເອງກໍຄາວຽກຫຼາຍແດ່. ມາ ໂອເຄ ທຸກຄົນເນາະ ຕາມທີ່ເບິ່ງເດີເນາະ ຖ້າວ່າມັນກາຍເສັ້ນຖານທີ່ເປັນແນວຮັບຕົວນີ້ລົງມາເນາະ ມັນມີໂອກາດທີ່ຈະລົງມາຕໍ່ໄດ້. ຖ້າວ່າມັນບໍ່ກາຍເນາະ ມີໂອກາດທີ່ຈະໄຊເວສະຫຼັບຂຶ້ນໄປເປັນຂຽວເນາະ. ຖ້າອອເດີນີ້ບໍ່ມີຫຍັງປ່ຽນແປງທຸກຄົນເນາະ ໂອເຄ ທະລຸລົງມາອີ່ຫຼີ. ໂອເຄ ຕາມຊື້ເດີ ອອເດີນີ້ ລອງເບິ່ງກ່ອນເນາະ ລອງຊື້ເບິ່ງກ່ອນ. ແນວໂນ້ມຂາລົງກະຈິງທຸກຄົນເນາະ ແຕ່ວ່າມັນລົງມາຈັ່ງຊີ້ນີ້ ມີໂອກາດພັກໂຕເນາະ. ມັນລົງມາຍາວຫັ້ນນະ ແທ່ງທຽນມັນຢາກລົງມາຍາວເນາະ. ມາລຸ້ນມານຳກັນເດີ. ຈັ່ງຊັ້ນລະບໍເນາະ. ຄືສັງເກດເບິ່ງຍ້ອນຫຼັງ ເຫັນບໍ່ທຸກຄົນເນາະ ແທ່ງທຽນຕົວນີ້ມັນລົງມາຍາວປຶບ ມັນຈະຂຶ້ນຂຽວ ຕົວນີ້ລົງມາຍາວ ມັນຈະຂຶ້ນຂຽວເນາະ. ເຫັນບໍ່ ຕົວນີ້ລົງມາປຶບ ຍາວ ມັນຈະຂຶ້ນຂຽວ. ໂອເຄ ວິນງາມໆ ອອເດີນີ້. ໄມ້ແລກແທ່ງມາແລ້ວເດີ ພໍແລ້ວເນາະ. 1 ຫຼຽນນີ້ກະ ໂອ້ ກຳໄລ 95% ເລີຍ ເຫັນບໍ່ເນາະ. ກຳໄລ 95% ຂອງຕົ້ນທຶນເລີຍ 1 ຫຼຽນ. ໄປກັນຕໍ່ເນາະ ປັບເງິນເປັນ 20 ຄືເກົ່າ. ໂອເຄ ທຸກຄົນ ມາສັງເກດເບິ່ງແທ່ງທຽນຕົວນີ້ເດີ. ຖ້າສົມມຸດວ່າມັນ ໂອເຄ ຂາຍບາດໜຶ່ງເດີ. ຖ້າສົມມຸດວ່າມັນທະລຸເສັ້ນຕົວນີ້ຂຶ້ນມາເນາະ ຂາຍບາດໜຶ່ງ. ມາລຸ້ນເບິ່ງນຳກັນທຸກຄົນເນາະ. ອຸ້ຍ ຢ່າໄດ໋ລູກ. ອອເດີນີ້ສ່ຽງຢູ່ເນາະ ສ່ຽງຢູ່ ແຕ່ສາເຫດທີ່ກົດຂາຍທຸກຄົນເນາະ ຖ້າວ່າໃນກໍລະນີທີ່ມັນຢູ່ກາງໆເສັ້ນຕົວນີ້ເນາະ ແນວໂນ້ມຍັງເປັນຂາລົງ ສ່ວນຫຼາຍມັນຈະລົງມາຕໍ່ເນາະ. ໂອ້ຍ ຊິຂຶ້ນໄປ ລົງມາຕິ ອອເດີນີ້ທັນບໍ່? ລົງມາອີກ ແຮງໆ ລູກ ແຮງໆ ປຶບ ຈວດ ຈວດ. ໂອ້ ນິ່ງກິບເລີຍທຸກຄົນເນາະ. ໂອ້ ສະແດງວ່າເປັນຂາຂຶ້ນແລ້ວເນາະ. ໂອ້ ເປັນສາມຂຽວຊິ ໂອເຄ ສັງເກດເບິ່ງເສັ້ນສີເຫຼືອງຕົວນີ້ເດີທຸກຄົນເດີເນາະ. ຖ້າເສັ້ນມັນໂກ່ງຂຶ້ນແລ້ວ ໂອເຄ ມັນຈະເປັນແນວໂນ້ມຂາຂຶ້ນ. ມາ ອໍເດີນີ້ທຸກຄົນເນາະ ປັບເງິນ 20 ໄປ 40. ຖ້າວ່າແທ່ງທຽນນີ້ເປັນແດງເນາະ ແນວໂນ້ມເນາະ ເປັນລັກສະນະແບບນີ້ ຕາມຊື້ເດີທຸກຄົນເດີ ຕາມຊື້ເດີ. ຖ້າວ່າແທ່ງທຽນນີ້ເປັນແດງ ເນັດວອລຸ່ມຊີ້ລົງ ຖ້າວ່າມັນສ່ວນຫຼາຍເດີ ເອົາແບບສ່ວນຫຼາຍຊະເນາະ ທຸກຄົນສັງເກດເບິ່ງຍ້ອນຫຼັງກໍໄດ້ເນາະ. ຖ້າມັນເປັນແນວໂນ້ມຂາຂຶ້ນນະ ເຫັນບໍ່? ຕົວນີ້ມັນເກີດມາເປັນສີ່ເລີຍເນາະ ເປັນສີ່ເລີຍ ປຶບ ຂຶ້ນໄປ ພັກໂຕແດງໜຶ່ງ ມັນຈະຂຶ້ນຂຽວຕໍ່. ມັນເກີດມາລັກສະນະແບບນີ້ເນາະ ເປັນແທ່ງພັກໂຕເນາະ ມັນຈະຂຶ້ນຕໍ່. ເຮີ້ຍ ນິ່ງໄວ້ກ່ອນລູກ ອໍເດີນີ້ນັບຖອຍຫຼັງ ຢ່າລົງມາ ໂອ້ຍ ໂອ້ ທຸກຄົນເນາະ ລົງມາແດງເສີຍໄວ້ ສະແດງວ່າຍັງບໍ່ຂຶ້ນເນາະ ຍັງບໍ່ຂຶ້ນ ຍັງໄຊເວຢູ່. ໂອ້ ບໍ່ໄດ້ ເນັດວອລຸ່ມໃຊ້ບໍ່ໄດ້ຜົນເນາະ. ເບິ່ງຕາມເນັດວອລຸ່ມ ພາດໄປສອງໄມ້ລະ ດຽວລໍຖ້າແປັບໜຶ່ງເນາະ. ຄືຖ້າວ່າຊິຕາມຊື້ເດີທຸກຄົນເດີ ມາສັງເກດເບິ່ງຈຸດນີ້ດີໆເນາະ ແມ່ນບໍ່? ເສັ້ນຕົວນີ້ເນາະ ຜ່ານກ່ອນເດີ ອໍເດີນີ້ລືມບອກທຸກຄົນເນາະ ຜ່ານກ່ອນ. ເຮົາສັງເກດເບິ່ງເສັ້ນຕົວນີ້ໃຫ້ມັນຊັດເຈນກ່ອນເນາະ. ໂອ້ຍ ຊິຂຶ້ນຂຽວແຮງແທ້ເນາະປານນີ້. ຖ້າວ່າເສັ້ນຕົວນີ້ມັນເລີ່ມໂກ່ງຄັກແນ່ເນາະ ມັນເລີ່ມຕັດກັນຂຶ້ນນີ້ ຂ້ອຍຈະຕາມຊື້ແລ້ວເນາະ ຂ້ອຍຈະຕາມຊື້. ເພາະວ່າຖ້າສົມມຸດວ່າເສັ້ນມັນໂກ່ງປຶບເນາະ ເຫັນບໍ່ ມັນຈະກັບໂຕເປັນຂາຂຶ້ນ. ມາ ຖ້າຕາມຊື້ກໍຕາມຊື້ໃຫ້ສຸດກໍດີເນາະ. ຖ້າຊື້ແນ່ຂາຍແນ່ນີ້ມີໂອກາດທີ່ຈະເຈັບເດີທຸກຄົນເດີ. ໂອ້ຍ ຕະຫຼາດ ໂອ້ ທຸກຄົນເນາະ ລົງມາໄດ້ເສີຍອໍເດີນີ້. ໂອ້ ສະແດງວ່າແຮ່ງຂາຍເນາະ. ເບິ່ງຈາກແທ່ງທຽນຍ້ອນຫຼັງເນາະທຸກຄົນເນາະ ເຫັນບໍ່ ມັນຈະລົງມາແວັບແວັບຈັ່ງຊີ້. ໂອເຄ ມາ ປັບເງິນເປັນ 80 ໃບທີສາມເດີທຸກຄົນເດີ. ມາ ຕາມໄດ້ສ່ວນໄດ້ເນາະ ຕາມໄດ້ສ່ວນໄດ້ ວິເຄາະໄປນຳກັນ. ໂອເຄ ທຸກຄົນເນາະ ອໍເດີນີ້ມາ ຂໍຂາຍອີກບັ້ນໜຶ່ງ. ຖ້າວ່າມັນຍັງເປັນຊົງໄຊເວນີ້ ມີໂອກາດສະຫຼັບລົງມາແດງໄດ້ເນາະ. ໂອເຄ ງາມຫຼາຍ ມາ ລົງມາງາມໆ. ເຮີ້ຍໆໆ ປິດແດງງາມໆໄດ໋ ອໍເດີນີ້ ຢ່າລູກ. ໂອ້ ມັນຄືມາຢອກແຮງແທ້ວະ. ເອີຍ ຈັ່ງໃດທຸກຄົນ ມາເຊຍນຳກັນຕິ. ໂອ້ ປາດ ທຸກຄົນເນາະ. ໂອ້ ຂຶ້ນຍາວແທ້. ເອີຍ ເອີຍ ຈັ່ງໃດລູກ? ໂອເຄ. ໂອ້ ທຸກຄົນ ປາດ ໂທ້ໆໆໆ ໄມ້ນີ້ ໂອ້ ບໍ່ໄຫວເນາະ ທອງຄຳ. ໂອ້ຍ ຄິດວ່າຊິປິດແດງໄດ້. ປາດ ໂທ້ ເຮັດກັນແຮງແທ້ວະ. ໜ້ອຍດຽວເນາະທຸກຄົນ ຂ້ອຍຄິດວ່າຊິປິດແດງເນາະ. ໄມ້ເມື່ອກີ້ສວນຈານ ຄິດວ່າຊິປິດແດງແລ້ວ. ໂອ້ໂຫ ໂອເຄ ຜ່ານກ່ອນເນາະ ອໍເດີນີ້. ໂອ້ ທຸກຄົນເນາະ ເສຍດາຍ. ໂອ້ ກາບສະວິງ ພາດໄປສາມໄມ້ເນາະ. ໂອ້ ຕິດລົບໄປ 8 ຫຼຽນເນາະ. ພໍດີວ່າມື້ນີ້ຂ້ອຍກໍມີກຳໄລມາ 100 ປາຍເນາະ ເທຣດຕອນເຊົ້າຫັ້ນເນາະ. ໂອ້ ເມື່ອກີ້ນີ້ ໂອເຄ ທຸກຄົນເນາະ ມາ ໄປກັນຕໍ່ຕາມແຜນ. ໂອ້ໂຫ ກາບສະວິງແຮງແດ່ເດ້ນະ. ວິເຄາະໄປນຳກັນຫັ້ນແຫຼະເນາະທຸກຄົນເນາະ ຄືທີ່ຂ້ອຍເວົ້າເນາະ ຕາມໄດ້ສວນໄດ້ເນາະ ມັນບໍ່ມີຄຳວ່າ 100% ເນາະ ຫຍັງກໍເກີດຂຶ້ນໄດ້. ເລີ່ມກັບໂຕແລ້ວເນາະ ເລີ່ມກັບໂຕເປັນຂາຂຶ້ນແລ້ວ. ໂອເຄ ມາ ຖ້າงั้ນກໍມາເບິ່ງອໍເດີນີ້ເນາະ ມາເບິ່ງ ມາ ເສັ້ນມັນຕັດຂຶ້ນໄປລະນະ. ອໍເດີນີ້ເດີທຸກຄົນເດີເນາະ ຄູນເງິນເປັນໄມ້ທີສີ່ ມາ ຖ້າວ່າແທ່ງທຽນນີ້ເປັນແດງເນາະທຸກຄົນເນາະ ມາ ດຽວຂ້ອຍຈະຕາມຊື້ເລີຍ ມາ ເອົາ ຕາມໄດ້ສວນໄດ້ທຸກຄົນເນາະ ຈັດຊື້ຂຶ້ນໄປແລ້ວເນາະ. ສາເຫດທີ່ວ່າຕາມຊື້ກໍຈຸດນີ້ເລີຍເນາະ ຄືທີ່ຂ້ອຍເວົ້າ ຖ້າສົມມຸດວ່າເສັ້ນສີສົ້ມມັນຕັດເສັ້ນສີຟ້າຂຶ້ນໄປ ຂ້ອຍຈະຕາມຊື້ເລີຍເນາະ. ເຫັນບໍ່ ເສັ້ນມັນເລີ່ມຕັດແລ້ວເນາະ ມັນຕັດແລ້ວ ຕາມຊື້ເລີຍ ເປັນແນວໂນ້ມຂາຂຶ້ນ. ມາ ອໍເດີນີ້ຂຶ້ນໄປຍາວໆຕິລູກ. ປິດໄມໃຫ້ກ່ອນເນາະ ມີສຽງລົບກວນໜ້ອຍໜຶ່ງເດີ. ຈັ່ງໃດ ຢ່າເດ້ ຂຽວ ຂຽວໜ້ອຍກະຂຽວ. ເອົ້າ ເງິນບໍ່ເດ້ງທຸກຄົນ. ວິນຫວາ ຫຼືວ່າສະເໝີ? ເນັດຂ້ອຍຊ້າເນາະ. ດຽວຣີເຟຣຊກ່ອນ. ໂອ້ ວິນເດີທຸກຄົນເດີ ວິນ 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 ວິນ. ໂອ້ ວິນເສີຍ. ໂອ້ຍ ເກືອບ. ເຫັນບໍ່ທຸກຄົນເນາະ? ນີ້ແຫຼະຄືທີ່ຂ້ອຍເວົ້າເນາະ ຖ້າເຮົາຕາມຊື້ນີ້ ເຫັນບໍ່? ອໍເດີນີ້ເຮົາຂາຍເດ້ເນາະ. ມາ ປັບເງິນໄປຕໍ່ ຕາມຊື້ກໍຕ້ອງຕາມໃຫ້ສຸດທຸກຄົນເນາະ ຕາມຊື້ ມາ ຕາມຊື້ ຕາມຊື້. ຖ້າສົມມຸດວ່າເສັ້ນໂຕນີ້ເລີ່ມໂກ່ງເນາະ ຄືທີ່ຂ້ອຍເວົ້າ ເຮົາຈະຕາມຊື້ເລີຍເນາະ ຕາມຊື້ເລີຍ. ຖາມວ່າມັນລົງມາແດງແດ່ກໍບໍ່ເປັນຫຍັງເນາະ ມັນອາດຈະພັກໂຕ ແຕ່ຫຼັກໆແລ້ວເຮົາຕາມຊື້ນີ້ມີໂອກາດຫຼາຍກວ່າເດີເນາະ. ອ້າວ ບໍ່ຂຶ້ນຫວາ ອໍເດີນີ້ ຈັ່ງໃດລູກ ຈັ່ງໃດ ຂຶ້ນໄດ້ບໍ່? ໂອ້ຍ ມັນບໍ່ແມ່ນລະຕິ ນີ້ມັນຄືລົງມາແຮງແທ້ວະ ບໍ່ແມ່ນຂາຂຶ້ນລະຂ້ອຍວ່າ. ໂອ້ ຈວດລົງມາບາດດຽວເລີຍບາດນີ້. ໂອ້ໂຫ ໂອ້ ທຸກຄົນເນາະ ມັນຈະໄຊເວກ່ອນເນາະ ສະແດງວ່າຍັງບໍ່ກັບໂຕຂຶ້ນໄປເນາະ ກາບມັນອາດຈະເປັນໄຊເວ ເປັນແທ່ງທຽນສະຫຼັບກໍເປັນໄປໄດ້ເນາະ. ບໍ່ເປັນຫຍັງ ມາ ໄຊເວເຮົາກໍປັບເງິນ. ໂອ້ຍ ກາບທອງຄຳທຸກຄົນເນາະ ຊ່ວງນີ້ກໍສະວິງແດ່ໜ້ອຍໜຶ່ງເນາະ ຊ່ວງເດິກໆນີ້ໂອເຄເດີທຸກຄົນເດີເນາະ ຂ້ອຍມັກເທຣດກາບຊ່ວງເດິກ. ມາທຸກຄົນ ຕາມຊື້ອີກມາ ຂໍຕາມຊື້ອີກເບິ່ງດູ. ອໍເດີນີ້ ແທ່ງທຽນຂຽວໂຕນີ້ທຸກຄົນເນາະ ມັນຍັງຂຶ້ນມາບໍ່ພຽງແທ່ງທຽນແດງໂຕນີ້ເດີ ມີໂອກາດເນາະ ມີໂອກາດຂຶ້ນມາຕໍ່ໄດ້ ມາເບິ່ງນຳກັນ ມີໂອກາດຂຶ້ນມາເປັນສອງຂຽວໄດ້. ຂຶ້ນໄປລູກ ຂຶ້ນໄປ ແຮງຊື້ຕ້ອງຜັກດັນລາຄາຂຶ້ນໄປລະຈັງຫວະນີ້. ອ້າວ ຄືນິ່ງ ໂອ້ ບໍ່ວ່າຊິເປັນແທ່ງທຽນສະຫຼັບ. ອໍເດີນີ້ສວນເນັດວອລຸ່ມໄປ ທຸກຄົນເນາະ ສວນເນັດວອລຸ່ມໄປ. ຂຽວລູກ ຂຽວ. ໂອ້ ໂອ້ ທຸກຄົນເນາະ ບໍ່ໄດ້ໃຈເລີຍເວີຍ. ມັນເຄື່ອນທີ່ແບບບໍ່ຖືກໃຈປານໃດເວີຍ ຈວດໆ ຂຶ້ນໆ ແຮງໆ ເນາະ ບັດຂຶ້ນກໍຂຶ້ນແຮງ ບັດນິ່ງກໍນິ່ງເກີນ. ໂອ້ໂຫ ພາດສອງໄມ້ອີກແລ້ວທຸກຄົນເນາະ. ມາປັບເງິນ ຄືທີ່ຂ້ອຍເວົ້າເນາະ ຂ້ອຍບໍ່ໄດ້ເທຣດເກັ່ງເນາະ ບາງເທື່ອນີ້ອາໄສໃນການຄູນເງິນ. ຜ່ານກ່ອນເດີ ອໍເດີນີ້ ລໍຖ້າແປັບໜຶ່ງ ເພາະວ່າມັນຂຶ້ນມາສູງໂພດ ມັກທີ່ຈະຕາມຊື້ແຫຼະ ແຕ່ວ່າຂ້ອຍລອງຜ່ານລອງເບິ່ງເນາະ ຢາກຕາມຊື້ຢູ່ ເພາະວ່າໄມ້ນີ້ກໍຕາມຊື້ໄປສອງລະ. ມາ ດຽວມາລຸ້ນເບິ່ງນຳກັນເນາະ ວ່າມັນຊິເປັນຈັ່ງໃດ. ຖ້າວ່າມັນບໍ່ເປັນແທ່ງທຽນຂຽວສູງນີ້ ຂ້ອຍຈະຕາມຊື້ອີກເນາະ ແຕ່ວ່າໂຕນີ້ມັນຂຶ້ນມາສູງ ຢ້ານມັນສະຫຼັບລົງມາແດງໄດ້ເດ້. ລໍຖ້າແປັບໜຶ່ງ ເຮົາກໍຕ້ອງໃຈເຢັນໆເນາະ ໃຈເຢັນໆ. ໂອເຄ ມາ ໜ້າຈະປິດຂຽວຕິເນາະ ເຫັນບໍ່ທຸກຄົນເນາະ ຄືທີ່ຂ້ອຍເວົ້າເນາະ. ໂອ້ ແມ່ນຕາມຊື້ມັນກໍງາມເລີຍແຫຼະ. ບໍ່ເປັນຫຍັງ ແຕ່ວ່າເປັນກໍລະນີສຶກສາທຸກຄົນເນາະ ຖ້າຕາມຊື້ເຮົາກໍຕ້ອງຕາມໃຫ້ສຸດ. ອາຈານກົດຊື້ຢ່າງດຽວເລີຍອາຈານ ກົດຊື້ຢ່າງດຽວເລີຍເນາະ. ໂອເຄ ຈັດໄປ. ມາເບິ່ງແທ່ງທຽນແດງໂຕນີ້ເນາະ ຖ້າວ່າມັນເປັນແທ່ງທຽນແດງນີ້ກໍຄືເວົ້າເນາະ ເຮົາຈະຕາມຊື້ເນາະ. ໂອເຄ ຕາມຊື້ ມາ ພັກໂຕແດງນີ້ຕ້ອງຂຶ້ນຕໍ່ໄດ້ແລ້ວລະ ເບິ່ງຊົງນີ້ນະເນາະ. ຂຶ້ນມາເປັນສອງຂຽວປຶບເນາະ ເສັ້ນໂຕນີ້ເປັນແນວໂນ້ມຂາຂຶ້ນເນາະ ລົງມາພັກໂຕແດງ. ອໍເດີນີ້ຂຶ້ນຂຽວເນາະ ມາຕາມຊື້ ຕາມຊື້ໃຫ້ສຸດຄືເວົ້າເນາະ ຕາມຊື້ຢ່າງດຽວ. ມາ ມາລຸ້ນມານຳກັນ ບໍ່ວ່າ ຂຶ້ນໄດ້ ອໍເດີນີ້ເຮົາຕ້ອງເຊື່ອໝັ້ນ. ຈັ່ງຊັ້ນລະບໍ? ໂອ້ຍ ປິ່ນງາມໆແລ້ວ ອໍເດີນີ້ທຸກຄົນເນາະ. ໂອເຄ ປັບເງິນໄວ້ຖ້າເລີຍ. ສວຍ ເຫັນບໍ່? ຄືທີ່ເຮົາເວົ້າເນາະ ຖ້າເຮົາສັງເກດເບິ່ງແນວໂນ້ມໄດ້ທຸກຄົນເນາະ ເຫັນວ່າມັນກະກຳລັງກັບໂຕເປັນຂາຂຶ້ນນີ້ ເຮົາຕາມຊື້ເລີຍເນາະ. ອາດຈະພາດແດ່ ແຕ່ວ່າບໍ່ເປັນຫຍັງ ຈັ່ງໃດມັນກໍຕ້ອງມີຂຽວຫັ້ນນະ ຈັ່ງໃດມັນກໍຕ້ອງມີຂຽວເນາະ. ໂອເຄ ໄປກັນຕໍ່ ເວລາຍັງຢູ່ທຸກຄົນເນາະ. ອໍເດີນີ້ເດີທຸກຄົນເດີ ຖ້າວ່າມັນເປັນແດງນີ້ຖືກໃຈຂ້ອຍເນາະ. ມາ ຂ້ອຍຈະຕາມຊື້ອີກ ມາ ມັນຈະເປັນແທ່ງທຽນທີ່ວ່າອາດຈະສະຫຼັບແລ້ວກະຂຶ້ນໄປຕໍ່ເນາະ. ເພາະສັງເກດເບິ່ງສອງເສັ້ນໂຕນີ້ ມັນຍັງຂະໜານກັນເນາະ ມັນຍັງບໍ່ຫ່າງອອກຈາກກັນເດີທຸກຄົນເດີເນາະ. ເຮົາຈະຕາມໄປກ່ອນ ເຮົາຈະຕາມເທຣນເນາະ. ຖ້າວ່າມັນຕັດກັນຂຶ້ນ ໂອເຄ ເສັ້ນມາຫ່າງອອກຈາກກັນລະ ເຫັນບໍ່? ມັນຈະເລີ່ມປັບໂຕເປັນເທຣນຂາລົງເນາະ. ຢ່າໄດ໋ ໂອ້ ເຮັດ ຈັ່ງຊັ້ນລະບໍ່ເນາະ. ໂອເຄ ງາມໆ ທຸກຄົນເນາະ ງາມໆ ງາມໆ. ອໍເດີນີ້ ຢ່າລຸກ ເອົ້າ ໂອ້ ລຽບຮ້ອຍ. ໂອ້ ອ້ ເບິ່ງຈາກການເຄື່ອນທີ່ ຮູ້ສຶກໄດ້ເລີຍທຸກຄົນເນາະ ເບິ່ງຈາກການເຄື່ອນທີ່ ຖ້າສົມມຸດວ່າຕອນທ້າຍແລ້ວມັນແວັບໆໆລົງມານີ້ ໂອ້ ທຳໃຈໄວ້ຖ້າໂລດເນາະ. ໂອເຄທຸກຄົນເນາະ ກະພາດແດ່ ວິນແດ່ເນາະ ປະປົນກັນໄປ. ອໍເດີເມື່ອກີ້ສວນຈານ ສວນ ສວນ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ ວິນກະຍິນດີນຳ ສວນກະໃຫ້ມີກຳໄລເດີ. ໂອເຄ ຕາມຊື້ອີກມາ ໄປລອງຕາມຊື້ອີກເນາະ ມັນຊິເປັນຈັ່ງໃດເນາະ. ປັບເງິນແລ້ວກະຕາມຊື້ເນາະ ການບໍລິຫານທຶນເຮົານີ້ສຳຄັນຕົວະເນາະ ອັນນີ້ເປັນສິ່ງທີ່ວ່າສຳຄັນ. ໂອ້ ຈັ່ງໃດ ອໍເດີນີ້ ຖ້າເບິ່ງຍ້ອນຫຼັງທຸກຄົນເນາະ ມັນກະຍັງຂຶ້ນໄປບໍ່ຮອດເນາະ ຈຸດເກົ່າຂອງມັນ ມີໂອກາດຂຶ້ນໄປຕໍ່ໄດ້ເນາະ ຕີຄ່າວໆໄວ້ປະມານນີ້ເນາະ ເອົາປະມານນີ້ຊະເນາະ ປຶບ ໂອເຄ ປະມານນີ້ລະເນາະທຸກຄົນເນາະ. ຕົວນີ້ທະລຸລົງມາເສີຍ ໂອເຄ. ໂອ້ ແຕ່ວ່າເບິ່ງຍ້ອນຫຼັງນີ້ກະໄກຢູ່ເດ້. ມາ ໄປກັນຕໍ່. ກຳໄລມາ 65 ຫຼຽນແລ້ວເນາະ ເກີນ 10% ແລ້ວເນາະ ເກີນ 10% ລະ. ໂອເຄທຸກຄົນເນາະ ອໍເດີນີ້ເດີ ຖ້າວ່າມັນລົງມາເປັນແທ່ງທຽນແດງຍາວຈັ່ງຊີ້ເດີ ມາ ດຽວຂ້ອຍຈະຕາມຊື້ອີກ ຕາມຊື້ຂຶ້ນໄປກ່ອນ ຈົນກວ່າມັນຈະຂຶ້ນມາເຖິງເສັ້ນທີ່ຂ້ອຍຂີດໄວ້ຢູ່ເທິງເນາະ ເຖິງເສັ້ນທີ່ຂ້ອຍຂີດໄວ້ຢູ່ເທິງ ມາລຸ້ນໄປນຳກັນ ຂຶ້ນໄປສະຫຼັບເປັນຂຽວໄດ້ບໍ່? ມາລຸ້ນໄປນຳກັນເນາະ ສຳລັບແທ່ງທຽນນີ້ ຂຶ້ນໄປລູກ ຂຶ້ນໄປ ສອງແດງ ເປັນຄູ່ເນາະ ສອງຂຽວ ແຕ່ວ່າໂຕນີ້ໝັ້ນໃຈຢູ່ ຈັ່ງໃດກໍຂຶ້ນໄດ້. ໂອເຄ ສວຍງາມຫຼາຍລູກ ສວຍງາມຫຼາຍ ຢ່າລູກ ນິ່ງໄວ້ກ່ອນລູກ ສາມ ສອງ ໂອເຄ ເຫັນບໍ່ທຸກຄົນເນາະ ຖ້າເປັນແນວໂນ້ມຂາຂຶ້ນເນາະ ແທ່ງທຽນແດງລົງມາຍາວຈັ່ງຊີ້ ມີໂອກາດທີ່ຈະຂຶ້ນຂຽວງາມໆເລີຍ. ໂອເຄ ມາທຸກຄົນເນາະ ວິນອີກໄມ້ໜຶ່ງເນາະ ຂ້ອຍຈະພັກເນາະ ກຳໄລກໍເກືອບຈົນຊິຮອດ200ແລ້ວເນາະ ອາດຈະຮອດກຳໄລຮອດ 100 ເລີຍແຫຼະເນາະ ສຳລັບຮອບນີ້ ຕາມຊື້ ມາ ຈັດຊື້ຂຶ້ນໄປເລີຍ. ເຮົາເຂົ້າມານີ້ຖືກຊ່ວງທີ່ມັນກຳລັງກັບໂຕເນາະ ກຳລັງຊິກໍ່ໂຕເປັນຂາຂຶ້ນ. ຖ້າສົມມຸດວ່າເຮົາວິນອໍເດີນີ້ ງາມໆ ທຸກຄົນເນາະ ຕາມເປົ້າ ມາ ດຽວເຮົາມາລຸ້ນມານຳກັນເນາະ ວ່າມັນຈະຂຶ້ນໃຫ້ເຮົາໄດ້ບໍ່. ຈັ່ງໃດລຸກຂຶ້ນໄປ ອໍເດີນີ້ຕາມຊື້ຂຶ້ນໄປຢູ່ທີ່20 ຫຼຽນເນາະ. ມາ ເຮົາມານັບຖອຍຫຼັງ10 ວິສຸດທ້າຍ ຂຶ້ນໄດ້ນະ ອໍເດີນີ້ ຂຶ້ນໄດ້ ຂຶ້ນໄດ້ ໂອເຄ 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 ລຽບຮ້ອຍທຸກຄົນເນາະ ງາມໆເລີຍ ເຫັນບໍ່? ໂອ້ ນີ້ລະກໍວ່າຕາມເທຣດເນາະ ຕາມຊື້ຂຶ້ນໄປເນາະ. ສັງເກດເບິ່ງອິນດິເຄເຕີໂຕນີ້ເນາະ ເສັ້ນມັນຍັງຂະໜານກັນຂຶ້ນໄປເດີທຸກຄົນເດີ ໃຫ້ຕາມຊື້ເນາະ ຢ່າສວນເດັດຂາດເນາະ ຢ່າຂາຍເດັດຂາດ. ຖ້າສົມມຸດວ່າມັນຍັງຂະໜານກັນຂຶ້ນເນາະ ມັນຍັງເປັນແນວໂນ້ມຂາຂຶ້ນຢູ່ເນາະ. ໂອເຄ ທຸກຄົນເນາະ ກຳໄລມາ103 ຫຼຽນເດີ ຮອບນີ້ເນາະ. ຕົ້ນທຶນ500 ເນາະ ບວກມາຈົນຮອດ603 ຫຼຽນ ສະແດງວ່າເຮົາບວກມາ103 ຫຼຽນຮອບນີ້ເນາະ. ກຳໄລມື້ນີ້ກໍເບົາໆເນາະ ເທົ່ານີ້ແຫຼະ. ໂອເຄ ຫຼັກໆ ຂ້ອຍຢາກແນະນຳໃຫ້ທຸກຄົນສັງເກດເບິ່ງແນວໂນ້ມໃຫ້ມັນເປັນ ທຸກຄົນ ສັງເກດເບິ່ງເທຣນໃຫ້ມັນເປັນເນາະ. ເຫັນບໍ່ ຍັງຂຶ້ນອີກໄດ້ເນາະ ແທ່ງທຽນນີ້ຍັງຂຶ້ນອີກໄດ້. ໂອ້ ຂຶ້ນຂຽວງາມເລີຍ. ໂອ້ ແມ່ນຕາມຊື້ນີ້ອາດຈະວິນຮອດຫ້າໄມ້ຕິດເດ້ 18 19 ໂອ້ ໂອ້ ອໍເດີນີ້ຊື້ຄືກັນ ເສຍດາຍ ເສຍດາຍບໍ່ໄດ້ອອກອີກເນາະ. ຖ້າອອກອີກ ວິນອີກໄມ້ໜຶ່ງ ວິນອີກໄມ້ໜຶ່ງ ຈະໄດ້ຫ້າໄມ້ຕິດ. ໂອ້ໂຫ ຕາມຊື້ເລີຍທຸກຄົນເນາະ. ຖ້າສອງເສັ້ນໂຕນີ້ຍັງຂະໜານກັນຈັ່ງຊີ້ນີ້ ເຮົາຈະຕາມຊື້ໄປກ່ອນເດີເນາະ. ເຫັນບໍ່ ຊື້ອິນດິເຄເຕີໂຕນີ້ເດີທຸກຄົນເດີ Moving Average Double ເນາະ. Net Volume ນີ້ກະພາດແດ່ ວິນແດ່ເນາະ. ແຕ່ຫຼັກໆ ຈະໃຫ້ເບິ່ງຕາມເທຣນ ຕາມແນວໂນ້ມຫຼາຍກວ່າເນາະ ມັນຍັງຂຶ້ນມາບໍ່ຈຳເນາະ. ໂອເຄ ດຽວເບິ່ງເດີວ່າແທ່ງນີ້ມັນຈະຂຶ້ນຂຽວອີກບໍ່. ສັງເກດເບິ່ງເສັ້ນສີເຫຼືອງນີ້ດີໆເນາະ. ຖ້າສົມມຸດວ່າມັນຍັງບໍ່ຫ່າງອອກຈາກເສັ້ນສີຟ້ານີ້ເນາະ ເຮົາສັງເກດເຫັນແນວໂນ້ມມັນເລີຍເນາະທຸກຄົນເນາະ. ສັງເກດເຫັນແນວໂນ້ມມັນເລີຍເນາະ. ຕົວໃດວະ ຂ້ອຍສັງເກດຕົວນີ້ ຈະຕີຄ່າວໆປະມານນີ້ເນາະ ເຫັນບໍ່? ມັນຈະລົງມານີ້ປຶບ ຕີຕາມເສັ້ນຕົວນີ້ເນາະ ປຶບ ຕົວນີ້ ຂຶ້ນໄປນີ້ ປະມານນີ້ ເນາະ ຕົວນີ້ ໂອເຄ ລົງມານີ້ເນາະ ປຶບ ເຫັນບໍ່ ຂຶ້ນໄປຂຽວອີກເນາະ. ປ້າ ແມ່ນເຮົາຕາມຊື້ນີ້ ເຮົາວິນຫ້າໄມ້ຕິດເລີຍ ປຶບ ຂຶ້ນໄປ ເຫັນບໍ່? ສັງເກດເບິ່ງແນວໂນ້ມມັນດີໆ ທຸກຄົນເນາະ ມັນຈະຫຼິ້ນໃນກອບແບບນີ້ເນາະ. ຄືມື້ກີ້ນີ້ເຮົາເຂົ້າມານີ້ ກຣາຟມັນຢູ່ຊ່ວງນີ້ ມັນຢູ່ຈຸດນີ້ ແລ້ວເຮົາຕາມຊື້ເນາະ. ຖ້າວ່າໄມ້ໃດທີ່ຊື້ແດ່ຂາຍແດ່ ມັນຈະພາດເນາະ. ຖ້າເຮົາຕາມຊື້ນີ້ ອາດຈະລົງມາແດງໄມ້ໜຶ່ງ ເຫັນບໍ່? ຄືຕົວນີ້ພາດໜຶ່ງ ເອົາມາວິນເນາະ ເຫັນບໍ່? ຫຼັກໆມັນຈະຂຶ້ນໄປຂຽວ ຂຶ້ນໄປ ຂຶ້ນໄປເນາະ. ເຮົາກະທຳກຳໄລໃນຊ່ວງນີ້ໄດ້ຕາມເປົ້າ ເຮົາກະພັກເນາະ ເຮົາກະບໍ່ໄດ້ຢູ່ໃນກຣາຟເຫິງຈົນເກີນໄປ ກໍຄ່ອຍຈອບເອົາເນາະ. ຊ່ວງນີ້ແຫຼະ ຊ່ວງທີ່ຂ້ອຍຖະໜັດເນາະ ຊ່ວງທີ່ມັນລົງມາຕ່ຳໆລະ ຊ່ວງກັບໂຕເປັນຂາຂຶ້ນເນາະ. ທຸກຄົນສັງເກດເບິ່ງເດີ ຖ້າສົມມຸດວ່າຂ້ອຍເອົາອິນດິເຄເຕີຕົວນີ້ອອກໄປ ເຫັນບໍ່? ມັນຈະມີແຕ່ແທ່ງທຽນລ້ວນໆເນາະ ມັນຈະມີແຕ່ແທ່ງທຽນທີ່ເຮັດໃຫ້ເຮົານີ້ເບິ່ງແນວໂນ້ມຍາກເນາະ. ຖ້າສົມມຸດວ່າຂ້ອຍເພີ່ມອິນດິເຄເຕີຕົວນີ້ເຂົ້າມາປຶບ Moving Average Double ເຫັນບໍ່? ເຮົາຈະເຫັນຈຸດທີ່ມັນຕັດກັນເດີທຸກຄົນເດີ ເຮົາຈະເຫັນຈຸດທີ່ມັນຕັດກັນເນາະ ເຫັນບໍ່? ເສັ້ນສີສົ້ມມັນຕັດເສັ້ນສີຟ້າຂຶ້ນໄປ ແລ້ວກະເບິ່ງທີ່ຄວາມຫ່າງ ຄວາມໃກ້ຂອງມັນເນາະ. ຖ້າສົມມຸດວ່າເສັ້ນມັນຍັງໃກ້ໆກັນເດີທຸກຄົນເດີ ເປັນແນວໂນ້ມຂາລົງ ມັນຈະເປັນແດງລົງມາຕໍ່ແບບງາມໆ ຈົນກວ່າເສັ້ນມັນຫ່າງອອກຈາກກັນເນາະ ມັນຈະຂຶ້ນໄປຂຽວ. ແລ້ວກະເບິ່ງແທ່ງທຽນດີໆ ຖ້າສົມມຸດວ່າແທ່ງທຽນມັນຂຶ້ນໄປສູງເນາະ ສູງ ມັນຈະກັບລົງມາກ່ອນ ມັນລົງມາໃກ້ເສັ້ນຕົວນີ້ ມັນຈະກໍ່ໂຕຂຶ້ນໄປອີກເນາະ ມັນຈະເປັນລັກສະນະແບບນັ້ນທຸກຄົນເນາະ. ເຫັນບໍ່? ຊ່ວງນີ້ນີ້ເລີ່ມມີຂຽວງາມໆມາເລີຍເນາະ. ເຮົານັບເບິ່ງແທ່ງທຽນອອກຜົນກໍໄດ້. ຖ້າສົມມຸດຕົວນີ້ເປັນຂຽວ ໜຶ່ງເລີຍ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໄມ້ຕິດນີ້ເປັນແທ່ງທຽນຂຽວລະ. ເຮົາຕາມຊື້ຢ່າງດຽວນີ້ວິນຮອດເຈັດໄມ້ຕິດເນາະ. ໂອເຄ ໄດ້ແຕ່ຫົກເນາະ ອໍເດີນີ້ລົງມາແດງ. ອໍເດີນີ້ເຮົາສັງເກດເບິ່ງດີໆເນາະ ຖ້າສົມມຸດວ່າມັນຂຶ້ນໄປສູງ ມັນຈະກັບໂຕລົງມາກ່ອນເນາະ. ໂອເຄ ປະມານນີ້ທຸກຄົນເນາະ. ໂອເຄ ເຫຼືອ 5 ນາທີພໍດີເນາະທຸກຄົນເນາະ. ສຳລັບເຮົານີ້ກະຖືວ່າເຮົາໄດ້ກຳໄລ ເຮົາກະພັກເນາະ ເຮົາກະບໍ່ໄດ້ຢູ່ໃນກຣາຟເຫິງຈົນເກີນໄປເນາະ. ເທຣດສ້າງກຳໄລໄດ້ ເຮົາກະພັກເນາະ. ຖ້າงั้ນກະໃຫ້ທຸກຄົນຕັ້ງໃຈສຶກສາເນາະ ເບິ່ງຫຼາຍໆຢ່າງເນາະ. ເບິ່ງຫຼາຍໆຢ່າງ ເບິ່ງແນວໂນ້ມ ເບິ່ງແທ່ງທຽນເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມເດີທຸກຄົນເດີ. ເອົາໄວ້ເປັນມື້ໜ້າເນາະ ເຮົາມາເທຣດສ້າງກຳໄລນຳກັນໃໝ່. ສຳລັບເຮົານີ້ ເຮົາໄດ້ກຳໄລຕາມເປົ້າແລ້ວກະພັກເນາະ ເຮົາບໍ່ໄດ້ຢູ່ກັບກຣາຟເຫິງ.